ບາຍດີ ໂດຍ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ໂດຍ ສະບາຍດີໄປຍັງພຸ້ນແຫຼະເນາະ ພໍ່ແມ່ພີ່ນ້ອງຊາວລາວ ແມ່ນແລ້ວ ທີ່ວ່າເພິ່ນກຳລັງຕິດຕາມຮັບເບິ່ງຮັບຊົມລາຍການຂອງພວກເຮົາຢູ່ໃນຕອນນີ້. ມາພົບມາພໍ້ກັບພວກຂ້ານ້ອຍທັງສອງ ໃນລາຍການມາເດີກິນເຂົ້າເນາະ ກັບຂ້ານ້ອຍເຈມມາເລລາ ແລະ ປູເປ້ໄຊຍະພອນນັ້ນເອງ. ໂດຍ ເຊິ່ງວ່າມື້ນີ້ທີມງານເຮົາຍົກກອງຖ່າຍມາເກືອບວ່າກະບໍ່ໄກບໍ່ໄກເນາະ ຈາກນະຄອນຫຼວງ ເຊິ່ງມາຢູ່ທີ່ທາງບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງເນາະ. ໂດຍ ເປັນບ້ານຂອງທີມງານຂອງພວກເຮົານີ້ແຫຼະເນາະ ເປັນບ້ານຂອງທາງເອື້ອຍນາງ ແລ້ວກະເອື້ອຍນີນັ້ນເອງ. ແມ່ນແລ້ວ ຄອບຄົວມາລີມາເຮົາເອງເນາະ. ໂດຍ ເພິ່ນໄດ້ຊວນເຮົາມາກິນເຂົ້າກັນເນາະ ກິນເຂົ້າຊຸມແຊວກັນປະມານ ນັ້ນ. ແມ່ນແລ້ວ ເຊິ່ງວ່າມື້ນີ້ເພິ່ນຈະເຮັດໃຫ້ກິນນີ້ແມ່ນຈຸ່ມ. ແມ່ນແລ້ວ ມີຈຸ່ມແດ່ ແລ້ວກະມີລາບແດ່ເນາະ ເປັນລາບຊີ້ນນັ້ນເອງ. ໂດຍ ຖືວ່າຫຼາກຫຼາຍເມນູທີ່ເພິ່ນກະກຽມໄວ້ໃຫ້ ເປັນລາບຊີ້ນເພຍນີ້ກະມີເນາະ. ແມ່ນແລ້ວ ຢູ່ທາງນີ້ແຫຼະ ເອື້ອຍເພິ່ນກະຮຽກຮຽນເຊີນລາຍການຂອງພວກເຮົາມາຖ່າຍທຳເຮັດພາເຂົ້າສູ່ກິນ. ແມ່ນແລ້ວ ເປັນແບບຄອບຄົວ ຄອບຄົວເລີຍກະວ່າໄດ້ເນາະ. ແຕ່ວ່າມື້ນີ້ເພິ່ນຊິກະກຽມ ຫຼືວ່າກະກຽມເມນູມີອີ່ຫຍັງແດ່ນັ້ນ ດຽວເຮົາໄປເບິ່ງພ້ອມໆກັນເລີຍ. ໂດຍ ແລະ ຕອນນີ້ພວກເຮົາທັງສອງກໍໄດ້ມາຢືນກັບເຈົ້າຂອງບ້ານແລ້ວເນາະ. ດຽວເຮົາຊິໄປຖາມຊື່ສຽງຮຽງນາມເພິ່ນເລີຍເນາະ ວ່າເພິ່ນຊື່ຈັ່ງໃດນີ້. ໂດຍ ເຊິ່ງເພິ່ນກໍກຳລັງແຕ່ງຄົວກິນຢູ່ໃນຕອນນີ້ເນາະ. ເປັນວ່າໃຫ້ເອື້ອຍແນະນຳຊື່ໃຫ້ທາງທີມງານເຮົາເລີຍເນາະ. ສະບາຍດີ ສະບາຍດີ. ໂດຍ ໃຫ້ເອື້ອຍແນະນຳລາຍຊື່ແຟນລາຍການ. ຂ້າພະເຈົ້າຊື່ອັນວານີເນາະ ຢູ່ບ້ານໜອງບົວ ເມືອງໄຊທານີ. ໂດຍ ເອື້ອຍຢູ່ບ້ານໜອງບົວນີ້ດົນແລ້ວບໍ່ເອື້ອຍ? ພໍດີໄດ້ປີປາຍ. ອໍ ໄດ້ປີປາຍ ປີປາຍເນາະ. ໂດຍ ຕອນນັ້ນແມ່ນຢູ່ໃສເນາະ? ຢູ່ບ້ານໂນນສະຫວ່າງ. ຢູ່ບ້ານໂນນສະຫວ່າງ ແຕ່ວ່າຕອນນີ້ເອື້ອຍເພິ່ນ ແມ່ນແລ້ວ ດຽວນີ້ເອື້ອຍເພິ່ນຍ້າຍມາຢູ່ນີ້ແລ້ວເນາະ ໄດ້ປະມານປີປາຍ. ແຕ່ວ່າມື້ນີ້ເອື້ອຍເພິ່ນຊິມາເຮັດເມນູອາຫານໃຫ້ພວກເຮົາຊີມເນາະ. ມື້ນີ້ກຳລັງເຮັດອີ່ຫຍັງຢູ່ເນາະຕອນນີ້? ເຈົ້າ ເຮັດອັນລາບ ກຳລັງເຮັດລາບ ພື້ນບ້ານເຮົາແຫຼະ. ອັນນີ້ເປັນລາບສຸກເນາະ ເບິ່ງເຫັນເພິ່ນທານມີລາບດິບພ້ອມ. ເຈົ້າ ແມ່ນແລ້ວ ມີລາບດິບກັບລາບສຸກ. ລາບສຸກ ລາບດິບ ແລ້ວແຕ່ເຮົາເນາະ ເພາະວ່າບາງຄົນກໍບໍ່ມັກກິນດິບຄືປູເປ້. ແມ່ນລະ ບາງຄົນບໍ່ມັກກິນດິບກໍກິນສຸກແບບຊີ້ ແລ້ວແຕ່ຄວາມມັກຂອງເຮົາ. ອັນນີ້ເອື້ອຍເພິ່ນຈັດໃຫ້ສອງຢ່າງເລີຍເນາະ. ເຈົ້າ ທັງດິບທັງສຸກ. ແມ່ນແລ້ວ ຍັງມີຈຸ່ມເພຍອີກຕື່ມ. ມີຈຸ່ມອີກພ້ອມເນາະມື້ນີ້. ດຽວ ສ່ວນຫຼາຍເອື້ອຍເຮັດນີ້ແມ່ນເນັ້ນລົດຊາດຈັ່ງໃດເນາະ ເປັນຈັດໆບໍ່ ຫຼືວ່າແນວໃດ? ເຈົ້າ ມັນລົດຊາດ ເປັນລົດຈັດເນາະ ເພາະວ່າເບິ່ງໄດ້ເລີຍ ເພາະວ່າເພິ່ນຊອຍຕ່ອນໝາກເຜັດນີ້ ວ້າຍ ເປັນຕ່ອນບັກໃຫຍ່ເນາະ. ໂດຍ ແປວ່າມັກລົດຈັດເນາະ ລົດຈັດ. ແມ່ນແລ້ວ ລົດຊາດ ບາງທີສ່ວນຕົວເອື້ອຍເພິ່ນອາດຈະມັກລົດຊາດຈັດແດ່ເນາະເອື້ອຍເນາະ. ແມ່ນແລ້ວ ແລ້ວຈັກໜ້ອຍເຮົາກໍຈຶ່ງຊິມາເຮັດເມນູຈຸ່ມພ້ອມເນາະ. ມື້ນີ້ມີແຈ່ວຮ້ອນວ່າຊັ້ນ ເພິ່ນມີ ລົດຊາດຖືກກັບທີມງານເຮົາເລີຍ ເພາະວ່າທີມງານຂອງພວກເຮົາເກືອບວ່າທຸກຄົນເນາະ ມັກລົດຊາດແບບວ່າຈັດແດ່ເນາະ ເຜັດໆ ພໍດີເຫັນບັກເຜັດຢູ່ນີ້ ປູເປ້ຖາມເລີຍເນາະ. ແມ່ນລະ ດຽວຈັກໜ້ອຍເຮົາຊິໄປກິນລາບຊຸມກັນນຳກັນເນາະ. ໂດຍ ມີແຕ່ວ່າຕອນນີ້ມາຮອດເອື້ອຍເພິ່ນກໍຄົນລາບໃຫ້ເບິ່ງແລ້ວເນາະ ແລ້ວລຽບຮ້ອຍແລ້ວ ເປັນໜ້າຕານີ້ກ່ອນວ່າ ແຕ່ວ່າກ່ອນຈະມາເປັນແນວນີ້ເນາະ ຢາກຖາມເອື້ອຍວ່າເອື້ອຍໃສ່ຫຍັງແດ່ລົງໃນນີ້ເນາະ? ເຈົ້າ ອັນຫຼັກໆກໍແມ່ນອັນ ໂດຍ ຂາດບໍ່ໄດ້ກໍແມ່ນຊີ້ນເຮົານີ້ແຫຼະເນາະ. ຊີ້ນເຮົານີ້ແມ່ນເອົາຊື້ມາແຕ່ຕະຫຼາດປະມານສ່ຳນີ້ ກໍເກືອບວ່າກິໂລໜຶ່ງແມ່ນບໍ່? ເຈົ້າ ແມ່ນແຫຼະ. ໂດຍ ແລ້ວເພິ່ນກໍເຫັນວ່າມີຍໍມີຫຍັງເພິ່ນໃຫ້ມາພ້ອມເນາະ ເຄື່ອງໃນອີກຕື່ມ. ເຈົ້າ ເພື່ອມາຄົນລາບ ແລ້ວກໍເອື້ອຍເນັ້ນນີ້ແມ່ນ ຂາດບໍ່ໄດ້ກໍມີປາແດກແຫຼະເນາະ ມີລາບເຮົາເນາະ. ເຈົ້າ ມີປາແດກ ມີເພຍ ມີເພຍນຳອີກຕື່ມ ແລ້ວກໍໝາກເຜັດແດ່ອີກ. ຈັກໜ້ອຍເຮົາຈະ ຂັ້ນຕອນສຸດທ້າຍແມ່ນເຮົາຈະຊອຍຫອມລາບໄປອີກຕື່ມເນາະ. ຕອນນີ້ຮູ້ສຶກວ່າຊີມນີ້ກະໄດ້ຕາມລົດຊາດທີ່ເຮົາມັກແລ້ວບໍ່ ຫຼືຈັ່ງໃດເນາະ? ເພາະວ່າມາຮອດເອື້ອຍເພິ່ນກໍຄົນໃຫ້ແບບວ່າແລ້ວລຽບຮ້ອຍແລ້ວ. ດຽວເຮົາຈັກໜ້ອຍເຮົາຈະໄປເບິ່ງອີກວ່າມີຈຸ່ມເພຍອີກຕື່ມເນາະ. ເອົາເປັນວ່າດຽວຕອນນີ້ເຮົາມາຕັກລາບໃສ່ຈານນຳກັນສາກ່ອນ. ຈັກໜ້ອຍເຮົາກໍຄົນແບບວ່າ ໄປເອົາຫອມລາບໂຮຍໜ້າ ແລ້ວກໍອັນແລ້ວແລ້ວເນາະ. ເຈົ້າ. ໂດຍ ແບບວ່າເອື້ອຍມາຕັ້ງຖິ່ນຖານຄອບຄົວນີ້ ຢູ່ນີ້ກໍປະມານປີປາຍແລ້ວເນາະເອື້ອຍເນາະ. ເຈົ້າ. ມາຢູ່ແຕ່ກັບຄອບຄົວ. ແຕ່ກ່ອນນີ້ເຫັນທາງເອື້ອຍນາງເພິ່ນວ່າກໍຢູ່ບ້ານໂນນສະຫວ່າງດຽວກັນກັບເພິ່ນເນາະ. ເຈົ້າ. ໂດຍ ກໍພໍດີຮຽນເຊີນລາຍການຂອງພວກເຮົາມາໃນມື້ນີ້ ກໍນີ້ແຫຼະ ມາກັບ ຮູ້ສຶກວ່າເມນູນີ້ທີມງານຂອງເຮົາກໍມັກເປັນພິເສດ ເພາະວ່າຫຍັງ ລົດຊາດນີ້ອັນດຽວກັບທີມງານເຮົາກິນເລີຍ. ທາງເອື້ອຍກໍມັກເຊັ່ນດຽວກັນເນາະ ລົດຊາດນີ້. ໂດຍ ຈັກໜ້ອຍເຮົາຕັກລາບແລ້ວເນາະ ເຮົາຈະເອົາໂຮ ໂອ້ຍ ຫອມປົ່ນອີກຕື່ມເນາະ ເພາະວ່າເຮົາຮູ້ສຶກວ່າກິ່ນເຕະດັງແລ້ວ ຮູ້ສຶກວ່າຫອມຫວນມາແລ້ວ. ເອົາເປັນວ່າດຽວເຮົາໄປຕັກ ແລ້ວກໍເອົາຈຸ່ມເພຍມາກິນນຳກັນພ້ອມໆກັນເລີຍ ເພາະວ່າຕອນນີ້ຫິວແລ້ວເຊັ່ນດຽວກັນເລີຍເນາະ. ເຈົ້າ ໂດຍ.ໂດຍ ແລະຕອນນີ້ເນາະ ກໍຮູ້ສຶກວ່າຂອງກິນກະ ແມ່ນແລ້ວ ມາຮອດວິນາທີທີ່ວ່າເຮົາລໍຄອຍກັນເນາະ. ໂດຍ ກໍມີຫຼາກຫຼາຍເມນູ ແມ່ນແລ້ວ ທີ່ເພິ່ນກະກຽມຕ້ອນຮັບເຮົາ ທີມງານຂອງພວກເຮົານະ ບໍ່ວ່າຈະເປັນນີ້ເລີຍ ລາບນີ້ເນາະ ຮູ້ສຶກວ່າໝາກເຜັດກະປັກໄວ້ໃຫ້ແລ້ວ ເປັນໜ່ວຍເປັນໜ່ວຍ ແມ່ນແລ້ວ ກຽມໂລດ ຫຼືວ່າຈະຄຸຍກະປິບໍ່ ບໍ່ແມ່ນແນວນັ້ນເນາະ ການກິນກັບນີ້ ກັບຜັກແດ່ອີກ ກັບຜັກ ແມ່ນແລ້ວ ຄືຕອນທຳອິດທີ່ເຮົາເຂົ້າໃຈວ່າເປັນອັນຈຸ່ມແຈ່ວຮ້ອນນັ້ນ ທີ່ຈິງເປັນສູດຂອງທາງເອື້ອຍເນາະ ແມ່ນແລ້ວ ກໍຄືຈຸ່ມຊີ້ນ ແລ້ວກະມາຈ້ຳ ຈຸ່ມຊີ້ນ ແລ້ວກະຈ້ຳແຈ່ວເພຍນັ້ນເອງ ແມ່ນແລ້ວ ເປັນສູດຂອງທາງເອື້ອຍເພິ່ນເອງເນາະ ແຕ່ລະຄົນກໍເຮັດສູດແຕກຕ່າງກັນໄປນັ້ນເອງ. ແຕ່ວ່າຕອນນີ້ເຮົາກໍຊິມາເລີ່ມກິນເຂົ້າກັນເລີຍເນາະ ແລ້ວກໍຖາມຂ່າວທາງເອື້ອຍເພິ່ນເລີຍ. ແມ່ນແລ້ວ ອັນນີ້ນີ້ແມ່ນລູກຊາຍເອື້ອຍບໍ່? ເຈົ້າ ແມ່ນແຫຼະ. ໄດ້ລູກຈັກຄົນແລ້ວຫະ? ຫາກັບຜູ້ທຳອິດ ຫາກັບຜູ້ທຳອິດເນາະ. ໂອ້ຍ ຈະແມ່ນເປັນຕາຮັກຕາແພງ. ຊື່ຫຍັງນີ້ນະ? ຊື່ກັອດ ຊື່ກັອດ ແລະຄິດວ່າຊິເອົາອີກຈັກຄົນເນາະລູກນີ້? ຍັງບໍ່ທັນຄິດ ເອົາຜູ້ນີ້ກ່ອນ ເອົາຜູ້ນີ້ກ່ອນ ໄປເລື້ອຍໆເນາະ. ອັນນີ້ນີ້ແມ່ນ ແມ່ນແຫຼະ ແຈ່ວໂຕນີ້ນີ້ແມ່ນເອື້ອຍເຮັດເອງເລີຍບໍ່? ເຈົ້າ. ເຮັດ ໂອ້ ແບບວ່າເປັນແຈ່ວເພຍສູດຂອງເອື້ອຍເອງເນາະ. ແມ່ນແລ້ວ ມີແຕ່ວ່າ ຄິດວ່າຈຸ່ມເນາະ ເຮົາຄິດວ່າຈຸ່ມແບບມີເສັ້ນມີຫຍັງບໍ່ ອັນນີ້ຈຸ່ມແບບ ແມ່ນແລ້ວ ແບບວ່າເຮົາລວກຊີ້ນເນາະ ເຮົາລວກຊີ້ນພໍປະມານຕາມຄວາມມັກເນາະ ຜູ້ໃດທີ່ວ່າມັກຄ້າຍໆຄືນ້ຳຕົກບໍ່ແບບຊີ້ກໍແລ້ວແຕ່ຄວາມມັກ ແລ້ວກະແບບວ່າບໍ່ສຸກຫຼາຍ ເປັນແບບວ່າສຸກແດ່ບໍ່ສຸກແດ່ເນາະ. ແມ່ນແລ້ວ ແຈ່ວເພຍເພິ່ນຈ້ຳໄດ້ເນາະ ເພິ່ນບອກ ໂອ້ ຮູ້ສຶກວ່າ ໂດຍ ກິນກໍແບບວ່າສົ່ງເຂົ້າມາ ມີແຕ່ວ່າເນາະ. ໂດຍ ແລ້ວເອື້ອຍນ້ອງເອື້ອຍໄດ້ມີນຳກັນຈັກຄົນ? ມີຫ້າຄົນ. ມີຫ້າຄົນ. ອໍ ແລ້ວອັນນີ້ກໍແມ່ນທາງສາວນາງເນາະ ອັນນີ້ກໍແມ່ນ ເຈົ້າ ເອື້ອຍຜູ້ທີເທົ່າໃດເນາະນີ້? ເອື້ອຍຜູ້ທີສາມ. ເອື້ອຍຜູ້ທີສາມ ເອື້ອຍຜູ້ທີສາມ ແນມເບິ່ງໜ້າເອື້ອຍນາງນີ້ຢາກຄຸ້ນໆເນາະ. ແມ່ນແລ້ວ ຢາກ ມີຫຼົງອີກເນາະ ມີຫຼົງໜ້ອຍໜຶ່ງ ຫຼົງໜ້ອຍໜຶ່ງ. ເອົາ ບໍ່ຮູ້ວ່ານາງເອື້ອຍສອງຄົນ ຜູ້ທີສາມເນາະ. ແມ່ນແລ້ວ ຫຼົງເປັນລວມໃສ່ອ້າຍເດ້ ຜູ້ທຳອິດ ເປັນເອື້ອຍຜູ້ທຳອິດນັ້ນເອງ. ເຈົ້າ ເອື້ອຍຜູ້ຖັດ. ແມ່ນແລ້ວ ທາງເອື້ອຍນາງນີ້ກະ ເພິ່ນກະເຮັດວຽກນຳບໍລິສັດເຮົາເນາະ ກະໄດ້ຍິນວ່າເປັນພີ່ນ້ອງທາງອັນ ອ້າຍແຊກບໍລິມານຳແມ່ນບໍ່? ເປັນທາງໃດເອື້ອຍ? ເປັນທາງໃດ? ເປັນທາງຝ່າຍ ຝ່າຍທາງແມ່ບໍ່ ຫຼືທາງພໍ່? ອີກເອື້ອຍອີກສັງສັນ. ແມ່ນລະ. ແມ່ນແຫຼະ ເປັນທາງ ທາງອ້າຍແຊກເນາະ ເປັນທາງ ທາງອ້າຍແຊກ. ໂດຍ. ເປັນທາງ ທາງແມ່ ພີ່ນ້ອງທາງ ທາງແມ່ ເປັນພີ່ນ້ອງທາງແມ່ ກໍເລີຍ ເປັນພີ່ນ້ອງທາງແມ່ເນາະ. ໄດ້ຍິນວ່າແມ່ຂອງເອື້ອຍນາງນີ້ເປັນນ້ອງສາວຂອງທາງແມ່ອ້າຍແຊກເນາະ. ແມ່ນແລ້ວ ເພິ່ນກໍເປັນພີ່ນ້ອງກັນເນາະ ແລ້ວກໍມາເຮັດວຽກຮ່ວມກັນ ແລ້ວມື້ນີ້ພວກເຮົາກໍໄດ້ມາສັງສັນເນາະ ກິນເຂົ້າສາມັກຄີຊຸມແຊວວ່າຊັ້ນ ເປັນແບບບ້ານໆ ເປັນແບບລາວໆ ບ້ານເຮົາເນາະ ກິນ ອາຫານກະແປກໃໝ່ແດ່ເນາະ. ແມ່ນແລ້ວ ຄືຈຸ່ມເຮົາໄດ້ເວົ້າໄປ ແມ່ນແລ້ວ ກະຫອມມາຫຼາຍແລ້ວ ປູເປ້ຟ້າວເວົ້າເນາະ ຂາດບໍ່ໄດ້ເລີຍ. ຄັນວ່າອາຫານລາວໆເຮົາ ສ່ວນຫຼາຍເມນູເຮົາກະ ອາຫານຫຼັກກະສ່ວນຫຼາຍເປັນຊີ້ແຫຼະເນາະ ລາບບໍ່ ເປັນລາບ ເປັນແກງ ເພຍໄປຈັ່ງຊັ້ນເນາະ. ແຕ່ວ່າເພຍເພິ່ນນີ້ກະແລ້ວແຕ່ເນາະ ຜູ້ໃດມັກຂົມເພິ່ນກະຈະໃສ່ຫຼາຍແດ່ ຜູ້ໃດບໍ່ມັກຂົມກະ ບໍ່ໃສ່ຫຼາຍ ແລ້ວແຕ່ຄວາມມັກ. ໂດຍ ຄືຊີ້ນທີ່ເຮົາຈະເອົາມາຈຸ່ມນີ້ ເອື້ອຍກໍໄປເອືອມາກ່ອນແລ້ວເນາະ. ເຈົ້າ. ໂດຍ ໄດ້ຍິນວ່າໄປເອືອມາກ່ອນຈັກໜ້ອຍໜຶ່ງ ຕາມທີ່ແບບວ່າພໍໃຫ້ມັນແຊບໆ ແລ້ວຈຶ່ງມາຈຸ່ມກັບເພຍອີກຕື່ມ. ມີແຕ່ວ່າຕອນນີ້ເນາະ ໂອ້ຍ ກິ່ນກະຫອມຫວນມາແລ້ວເນາະ ເພິ່ນກະຈ້ຳເອົາ ຈ້ຳເອົາເນາະ ເຮົາກະ ແມ່ນລະ ເຮົາກະຢາກຈ້ຳແລ້ວເນາະ ເຮົາຢາກຮູ້ວ່າລົດຊາດນີ້ຊິແຊບຄືທີ່ເຮົາເຫັນບໍ່ ແບບ ແມ່ນແລ້ວ ເຮົາກະຊິໄດ້ມາລອງຊີມເບິ່ງເນາະວ່າ ເບິ່ງແຕ່ຜັກກັບເພິ່ນເນາະ ມີໃຫ້ເຮົາ ບໍ່ວ່າຈະເປັນ ແມ່ນແລ້ວ ໝາກແຕງອີກຕື່ມ ໝາກແຕງ ໝາກຖົ່ວ ໄປຈັ່ງຊັ້ນ ອັນນີ້ກະແມ່ນຜັກລວກເນາະ ຈ້ຳແຈ່ວ ອັນແຈ່ວເພຍນີ້ ໂອ້ຍ ເຂົ້າກັນປານຫຍັງນະນີ້ນະ ແມ່ນລະ ກະມີເນາະ ເປັນຜັກຫຼາຍຊະນິດເນາະ ມື້ນີ້ອາຫານລາວເຮົາຂາດບໍ່ໄດ້ກໍຄືຜັກ ຊິກິນຫຍັງກໍຕ້ອງມີຜັກກັບເນາະ. ແມ່ນແລ້ວ ໂອ້ຍ ບໍ່ໄດ້ກິນໝາກແຕງກ່ອນເນາະ. ເອົາເປັນວ່າເຮົາຈະກິນເຂົ້າສາມັກຄີ ກິນເຂົ້າຮ່ວມກັນເລີຍເນາະ. ໂດຍ ມາເດີ ກິນເຂົ້າ. ໂດຍ ຢ່າຟ້າວນະ. ເນາະ ປູເປ້ເນາະ ໄດ້ຊີມແລ້ວຫວ່າງໜຶ່ງນີ້ ແລ້ວກະຊີ້ນກະລວກມາກ. ໂດຍ ແຊບອີ່ຫຼີຕອນນີ້. ແມ່ນແຫຼະ ແຊບແທ້ ສົມຄຳເພິ່ນວ່າ. ແມ່ນແຫຼະ. ແຊບ ເພຍ ຈຸ່ມເນາະ. ແລ້ວບໍ່ໄດ້ໃສ່ດີເດ້. ບໍ່ ໝາກສຸກເນາະ ໝາກສຸກເຮົາກໍຕ້ອງເອົາລົງດົນໆແດ່. ເນື້ອຊີ້ນກໍຢາກອອກນຸ້ມໆເນາະ ປູເປ້ເນາະ. ແມ່ນ ແຊບຫຼາຍ ເໝາະສົມກັບການຈ້ຳແຈ່ວເພຍ ຮູ້ສຶກວ່າຕອນນີ້ກໍຍາດຕອນກັນຢູ່ນະ. ພີ່ນ້ອງຫຼາຍຫັ້ນນະ. ເອົາລົງໄປເລີຍເນາະເຈນ ເພາະວ່າເຈ້ຈະມັກສຸກໆ. ເຮັດໃຫ້ແຈ່ວເພຍຫອມຫຼາຍ. ເອົາເປັນວ່າເອົາເຂົ້າໜຽວມາປັ້ນເລີຍເນາະ ອົດໃຈບໍ່ໄຫວແລ້ວ. ໂດຍ ຮູ້ສຶກວ່າຕອນນີ້ເນາະ ອີ່ມໜຳສຳລານ ອາຫານເພິ່ນກະແຊບຊ້ອຍ ທາງເອື້ອຍນາງ ແລ້ວກໍເອື້ອຍນີ ຮຽກຮຽນເຊີນເຮົາມາທີ່ມື້ນີ້ເນາະ. ໂອ້ຍ ຮູ້ສຶກວ່າອາຫານເພິ່ນ ບໍ່ວ່າຈະເປັນລາບຊີ້ນບໍເນາະ ລາບສຸກ ລາບດິບ ແລ້ວກໍຈຸ່ມຊີ້ນ ຈ້ຳແຈ່ວເພຍອີກຕື່ມ. ໂອ້ ຮູ້ສຶກວ່າແຊບອີ່ຫຼີໃນມື້ນີ້. ໂດຍ ແລ້ວກໍຕົບທ້າຍດ້ວຍເນາະ ຕຳໝາກມ່ວງວ່າຊັ້ນ. ແມ່ນແຫຼະ ໂອ້ຍ ໂອ້ຍ ລົດຊາດປູເປ້ ເຜັດຫຼາຍເນາະ ຈົນວ່າໄດ້ພຸ້ນແຫຼະ ເຮົາຈົນຊິໄດ້ໄປລັກໄຫ້ຢູ່ແຖວກ້ອງຕົ້ນໄມ້ແຖວນີ້ແຫຼະເນາະ. ແມ່ນແຫຼະ ເພາະວ່າເຜັດຫຼາຍກໍປິດລາຍການບໍ່ໄດ້ອີ່ຫຼີ. ແມ່ນແລ້ວ ແຕ່ວ່າມື້ນີ້ກໍອາຫານກໍແຊບຊ້ອຍ ອີ່ມໜຳສຳລານ ຕາພິທີກອນກໍຈົນຢາກນອນ ເພາະວ່າຫຍັງ ອາກາດກໍດີໆເນາະ ແຖວນີ້ເນາະ. ອາກາດດີຫຼາຍແຖວນີ້ ໂດຍທຳມະຊາດເນາະ ແບບ ແມ່ນແລ້ວ ແບບເປັນພື້ນບ້ານພື້ນເມືອງເລີຍ. ເພິ່ນກໍລ້ຽງເປັດລ້ຽງໄກ່ ປູກຕົ້ນໝອກຕົ້ນໄມ້ເນາະ ນຳແຖວນີ້ ອາກາດເຢັນດີຂະໜາດເລີຍເນາະ ໄດ້ກິນເຂົ້າແຊບໆ ແລ້ວກະມາຊົມບັນຍາກາດຈັ່ງຊີ້ ຮູ້ສຶກວ່າດີຫຼາຍເນາະ. ໂດຍ ອາກາດດີຫຼາຍ ພິທີກອນຈະບໍ່ຢາກກັບ ເພາະວ່າຢາກນອນຢູ່ນີ້ສາກ່ອນ. ໂດຍ ແຕ່ວ່າໜ້າເສຍດາຍນະ ມາຮອດຕອນນີ້ ເວລາຂອງທາງລາຍການກະໄດ້ໝົດລົງແລ້ວເນາະ. ໂດຍ ຈັ່ງໃດເຮົາກໍຕ້ອງຂໍຂອບໃຈນຳທ່ານຜູ້ຊົມທຸກໆທ່ານທີ່ວ່າໃຫ້ກຽດຕິດຕາມເນາະ ຮັບເບິ່ງຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບລາຍການ. ແມ່ນແລ້ວ ທີ່ສຳຄັນເນາະ ຂາດບໍ່ໄດ້ກໍຄືຕ້ອງຂໍຂອບໃຈນຳບໍລິສັດມາລິມານຳເນາະ ທີ່ວ່າຊັບພອດທຸກສິ່ງຢ່າງ ໂດຍ ແລ້ວກະເຮັດໃຫ້ມີລາຍການດີໆແບບນີ້ຂຶ້ນມາເນາະ. ແມ່ນແລ້ວ ແລະທີ່ຂາດບໍ່ໄດ້ກໍທ່ານເຊັ່ນດຽວກັນ ທີ່ວ່າມາສະໝັກເປັນຄອບຄົວດຽວກັນກັບພວກເຮົາເນາະ ຄອບຄົວມາລິມາຂອງພວກເຮົາ. ອັນນີ້ກໍພິເສດ ໄດ້ຍິນເພິ່ນວ່າພໍ່ແມ່ພີ່ນ້ອງຢູ່ທາງອອສເຕຣເລຍບໍ ຫຼືວ່າ ແລະຢູ່ທາງຝຣັ່ງເນາະ ແມ່ນແລ້ວ ກໍສາມາດຊື້ບລັອກໂລໂກ້ໄດ້ແລ້ວ. ເພິ່ນວ່າຮູ້ສຶກວ່າຕິດຕາມຮັບເບິ່ງຮັບຊົມນີ້ໄດ້ປະມານ 100 ປາຍກວ່າກ່ອງແລ້ວ ຢູ່ທາງພຸ້ນເນາະ ຕາມທີ່ເພິ່ນໄດ້ຕິດຕາມມາ. ອັນນີ້ກໍສາມາດຊື້ໄດ້ແລ້ວ ໂດຍ ຫຼືວ່າຮັບເບິ່ງຮັບຊົມໄດ້ແລ້ວເນາະ. ໄປຊື້ໄດ້ເນາະ ແມ່ນແລ້ວ ໄປຊອກຊື້ມາໄວ້ເດີ ຕິດບ້ານຕິດເຮືອນໄວ້ເນາະ. ອັນລະກ່ອງຈັ່ງຊີ້ກໍດີ ເພາະວ່າຊື້ມາແລ້ວຮັບຮອງວ່າຈະບໍ່ຜິດຫວັງເນາະ. ແມ່ນ ມີຫຼາກຫຼາຍລາຍການ ຫຼາກຫຼາຍ ໂດຍ ຈະເປັນໜັງບໍ ລາຍການວາໄຣຕີ ແມ່ນແລ້ວ ກິລາ ທຸກສິ່ງທຸກຢ່າງເນາະ ຮວບຮວມໄວ້ແລ້ວຢູ່ທີ່ກ່ອງບລັອກໂລໂກ້ນັ້ນເອງ. ແມ່ນແລ້ວ ແລະທີ່ມື້ນີ້ເນາະ ກໍຄືເຮົາໄດ້ວ່າ ເຮົາຮູ້ສຶກວ່າດີມົກດີໃຈ ສຳເລັດ ກໍເລີຍມີເສື້ອແບບນີ້ອອກມາງາມໆເນາະ. ແມ່ນແລ້ວ ທາງ ເປັນເສື້ອຂອງທາງຊ່ອງໂອ້ເມືອງລາວນັ້ນເອງ ທາງບໍລິສັດມາລິມາເພິ່ນກໍໃຫ້ການສະໜັບສະໜູນເຊັ່ນດຽວກັນ ແລະກໍພິເສດສຸດມື້ນີ້ກໍຕ້ອງຂໍຂອບໃຈນຳທາງເອື້ອຍນີ ແລະກໍເອື້ອຍນາງທີ່ຮຽກຮຽນເຊີນ ເຈົ້າຂອງບ້ານ ແມ່ນແລ້ວ ລາຍການມາເດີກິນເຂົ້າຂອງພວກເຮົາ. ຖ້າເບິ່ງວ່າເທບຕໍ່ໄປເນາະ ພວກເຮົາຈະໄປທີ່ບ້ານໃດເມືອງໃດ ແລ້ວກໍມີອາຫານເມນູຫຍັງມາຝາກມາຕ້ອນ ຈະໄດ້ກໍຖ້າຕິດຕາມຮັບເບິ່ງຮັບຊົມໄດ້ເນາະ. ແຕ່ວ່າມາຮອດຕອນນີ້ ຂ້ານ້ອຍເຈມມາໄລລັກ ແລະ ປູເປ້ໄຊຍະພອນ ເຮົາທັງສອງຕ້ອງໄດ້ຂໍລາທ່ານຜູ້ຊົມໄປກ່ອນເນາະ ແລ້ວຈຶ່ງກັບມາພົບກັນໃໝ່ໃນໂອກາດໜ້າເນາະ. ແມ່ນແລ້ວ ຕອນນີ້ພວກເຮົາຂໍກ່າວຄຳວ່າ ສະບາຍດີ.